ການຝຶກອົບຮົມໃຫ້ນັກກວດກາ ແລະ ນັກເດີນສຳຫຼວດຢູ່ເມືອງປາກຊັນ ແຂວງບໍລິຄຳໄຊ ໄດ້ຈັດຂຶ້ນໃນລະຫວ່າງວັນທີ 20 ຫາ 30 ຕຸລາ 2025 ຢູ່ໂຮງຮຽນ ມຊ ສີທະນະໄຊ ໂດຍການເຂົ້າຮ່ວມການເປີດຂອງທ່ານ ສຸລິຈັນ ທຽງຈັນໄຊ ຮອງປະທານຄະນະກຳມະການປົກຄອງເມືອງປາກຊັນ ແລະ ທ່ານ ຫົງທອງ ພັນປະດິດ ຫົວໜ້າຫ້ອງການການເງິນເມືອງປາກຊັນ, ມີຄະນະຮັບຜິດຊອບຈັດຝຶກອົບຮົມນັກກວດກາ, ນັກເດີນສຳຫຼວດ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການຝຶກອົບຮົມໃຫ້ນັກກວດກາ ແລະ ນັກເດີນສຳຫຼວດ ເພື່ອການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສທົ່ວປະເທດ ຄັ້ງທີ 5 ປີ 2025 ແມ່ນມີຄວາມສຳຄັນຫຼາຍ, ເຊິ່ງຈຸດປະສົງຫຼັກຂອງການສຳຫຼວດ ແມ່ນເພື່ອເກັບກຳຂໍ້ມູນກ່ຽວກັບຄຸນລັກສະນະຂອງພົນລະເມືອງລາວ ແລະ ຕ່າງປະເທດ ທີ່ມາດຳລົງຊີວິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສະພາບການສຶກສາ, ການເກີດ, ການຕາຍ, ສຸຂາອະນາໄມ, ແຮງງານ ແລະ ການຍົກຍ້າຍຖິ່ນຖານ. ຂໍ້ມູນເຫຼົ່ານີ້ຈະເປັນການສ່ອງແສງໃຫ້ເຫັນວ່າການປ່ຽນແປງທາງດ້ານຂະໜາດ ແລະ ໂຄງປະກອບ, ການຂະຫຍາຍຕົວ ແລະ ການແຈກຢາຍຂອງພົນລະເມືອງພາຍໃນເມືອງໃນຮອບ 10 ປີຜ່ານມາ. ຂໍ້ມູນທັງໝົດທັງຈະເປັນເຄື່ອງມືໃນການປະເມີນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີຜ່ານມາ, ທັງເປັນຂໍ້ມູນທີ່ຈຳເປັນໃນການສ້າງແຜນນະໂຍບາຍໃນການພັດທະນາປະຊາກອນໃນໄລຍະຍາວ ແລະ ອື່ນໆ. ການຝຶກອົບຮົມຄັ້ງນີ້ແມ່ນໃຊ້ເວລາ 10 ວັນ, ເຊິ່ງເລີ່ມແຕ່ວັນທີ 20 ຫາ 30 ຕຸລາ 2025 ໄດ້ຝຶກອົບຮົມໃຫ້ນັກກວດກາ ແລະ ນັກເດີນສຳຫຼວດຂັ້ນເມືອງ ເພື່ອໃຫ້ມີຄວາມຮັບຮູ້, ຄວາມເຂົ້າໃຈກ່ຽວກັບກອບແນວຄວາມຄິດ, ຈຸດປະສົງ ແລະ ວິທີການຈົດກ່າຍແບບສອບຖາມໃນລະບົບແຄບປີ ໃຫ້ມີຄວາມເປັນເອກະພາບຢ່າງເລິກເຊິ່ງ ຄື ເພື່ອເສີມສ້າງຄວາມຮູ້, ຄວາມເຂົ້າໃຈກ່ຽວກັບໜ້າທີ່ຮັບຜິດຊອບຂອງນັກກວດກາ ແລະ ນັກເດີນສຳຫຼວດ, ລວມທັງວິທີການ ແລະ ຂັ້ນຕອນໃນການເກັບກຳຂໍ້ມູນພາກສະໜາມ. ທຸກໆວຽກງານຈະມີຜົນສຳເລັດໄດ້ ແມ່ນຍ້ອນບຸກຄະລາກອນຜູ້ທີ່ມີຄວາມຮັບຜິດຊອບສູງ, ສະນັ້ນບຸກຄະລາກອນຈຶ່ງເປັນຫົວໃຈຫຼັກ. ບັນດາທ່ານທີ່ເຂົ້າຮ່ວມຝຶກອົບຮົມ ທັງນັກກວດກາ ແລະ ນັກເດີນສຳຫຼວດ ລ້ວນແລ້ວແຕ່ແມ່ນບຸກຄົນທີ່ໄດ້ຮັບການຄັດເລືອກ ແລະ ແຕ່ງຕັ້ງ ເພື່ອເຮັດໜ້າທີ່ໃນການເດີນສຳຫຼວດ. ຜົນສຳຫຼວດພົນລະເມືອງຈະມີປະສິດທິຜົນດີ, ມີຜົນສຳເລັດ ແມ່ນຂຶ້ນກັບພວກທ່ານທີ່ຈະໄດ້ເອົາໃຈໃສ່ ແລະ ສະຫຼະເວລາຕໍ່ວຽກງານຄັ້ງນີ້ ໃຫ້ໄດ້ຕາມຈຸດປະສົງຄາດໝາຍ ແລະ ມີຜົນສຳເລັດເປັນຢ່າງດີ.